ຢູ່ເຮືອນບໍ່ໄດ້ແລ້ວເນາະ ມື້ນີ້ຝົນຕົກຕັ້ງແຕ່ຕີ 4 ພຸ້ນ. ອອກໝາຍ ອອກໝາຍມື້ນີ້ ໄປລອງເບິ່ງ ເລາະຫ້ວຍໃນບ້ານ ຊິໝານບໍ່. ໄປ ລຸ້ນໄປນຳກັນມາ. ມາຮອດໝາຍທຸກຄົນ ນ້ຳຫ້ວຍຫຼາຍອີ່ຫຼີ ເຄິ່ງຕໍ່ຝັ່ງເລີຍພຸ້ນ. ໄປ ຫາໝາຍໃໝ່ຕີ. ໝາຍນີ້ຕີບໍ່ໄດ້ເລີຍ. ປົກກະຕິເຂົາຈະຢືນຕີຢູ່ນີ້ເນາະ ນີ້ຕີຫວ່າງນີ້ ເພາະວ່າເປັນຮ່ອງນ້ອຍໄຫຼອອກມາ ແຕ່ວ່ານ້ຳຮ່ອງນ້ອຍມັນຫຼາຍ ມັນຖ້ວມເບິດ ແລ້ວກໍຫ້ວຍໃຫຍ່ກໍກຳລັງມາ. ດຽວຂຶ້ນໄປຕີເທິງເອົາ. ຝົນກໍຕົກເລີຍຢູ່ເນາະ. ອອກໝາຍໃໝ່. ໂອ້ ນ້ຳຫ້ວຍກໍໄຫຼແທ້. ຍ້າຍໝາຍເລື້ອຍໆເນາະ. ມາກັບຫຼານສອງຄົນເນາະ. ບັນຍາກາດຄຶ້ມເບິດມື້ ຕົກລິນເບິດມື້ມື້ນີ້. ຊິຍ່າງໄປພຸ້ນ ລົດໄປບໍ່ຮອດເນາະ ເພາະວ່າມັນຕ້ອງໄດ້ຂ້າມຮ່ອງນ້ອຍຕົວນີ້. ລຸ້ນເບິ່ງມື້ນີ້. ໂອ້ ກຳລັງມາຮອດໝາຍທຸກຄົນເລີຍ ຝົນກໍຕົກເລີຍ. ໝາຍປາກຫ້ວຍນ້ຳໄຫຼເນາະ. ຝົນກໍຕົກ ນ້ຳກໍມາ ນ້ຳຂຶ້ນຫຼາຍແທ້. ຈັກຊິຕຶກໄດ້ບໍ່ໄດ້ເນາະ ລອງເບິ່ງ. ຄັນຕຶກບໍ່ໄດ້ຢູ່ນີ້ກໍຍ້າຍໝາຍອີກຄືເກົ່າ. ໂອ້ ນ້ຳຝົນເປັນວົນເລີຍ.